ເລື່ອງວຸ່ນໆຂອງໄວລຸ້ນສາລະວັນທີ່ມາຂາຍຂະໜົມປັງປີ້ງ ແລະ ລູກຊີ້ນທອດຢູ່ຂ້າງທາງ ແວ່ອຸດໜູນກ່ອນໄປເຮັດວຽກໄປ. ສາລະວັນເນາະ. ເອົາ ມິສເຕີແທນມາເໝົານົມປັງນ້ອງໆເນາະ ຢູ່ ໄດ້ເງິນມາແລ້ວກໍປັນກັນບໍ່ນີ້? ຢູ່ແຄມທາງ ແຂວງສາລະວັນນີ້ເນາະ. ເບິ່ງໆໆໆ. ຈັກຂາຍ ຈັກຂາຍເນາະ. ແມ່ນ. ເພາະວ່າຂອງພວກຂ້ອຍມັນເລະເທະ ຍ້ອນວ່າມັນ ຕອນນີ້ນ້ອງກຳລັງຕື່ນເຕັ້ນ ມາຣີວິວໃຫ້ໄດ້ເລີຍນີ້ ມາຫຼາຍຄົນໂພດ. ເປັນຫຍັງ? ເປັນຫຍັງອ້າຍ? ອັນນີ້ຄືນົມປັງຂອງນ້ອງໆເພິ່ນເຮັດມາເນາະ ແຕ່ວ່າເຮົາສັ່ງຊື້ ແຕ່ວ່າມີຄົນມາຊີມໂດຍສະເພາະໃຫ້ເອົາ. ຢ່າພາດ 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 ຫຍ້ຳ ໜຶ່ງ ສອງ ສາມ ເລີຍ. ຮະ ເທື່ອນີ້ບັກວັນ ເປີດມວຍເປີດເພງຢູ່ແລ້ວຊະ ເດ້ຕູ້ ພຣີເຊັນແບບຢ່າພຣີເຊັນ. ໃສ່ນົມເນາະ ເປັນການຣີວິວໃນອາຫານເລີຍເນາະ. ໂອ້